ສະບາຍດີ ສະບາຍດີທຸກຄົນເນາະ. ຄລິບວິດີໂອນີ້ແອດມິນຈະມາສອນການແກ້ໄຂຂໍ້ໂຕນີ້ເນາະ KYC Pi Network ເນາະ ແລ້ວມັນບໍ່ຜ່ານຂໍ້ 8 ເນາະ. ເຮົາຖ້າດົນໆ ແຕ່ວ່າມັນຍັງຂຶ້ນສີແດງບໍ່ຜ່ານຈັກເທື່ອເນາະ. ໃຫ້ທຸກຄົນເຂົ້າໄປເຊັກເນາະ. ປົກກະຕິມັນຈະຂຶ້ນເປັນສີມ່ວງເນາະ ແລ້ວຖ້າມັນຜ່ານແລ້ວກໍເປັນສີຂຽວເລີຍ. ໂຕນີ້ມັນຈະຂຶ້ນສີແດງ ຖືວ່າສິ່ງທີ່ເຮົາ KYC ຫັ້ນມັນຜິດພາດເນາະ. ຊື່ຂອງເຮົາຜິດ ຫຼືວ່າທີ່ເຮົາຖ່າຍຮູບຫັ້ນບໍ່ແຈ້ງເນາະ ຮູບບັດປະຈຳຕົວ ຫຼືວ່າບັດສະປອດທີ່ເຮົາສົ່ງຫຼັກຖານໃນ KYC ຫັ້ນມັນບໍ່ແຈ້ງເນາະ. ແລ້ວເຮົາໄປເບິ່ງວິທີແກ້ໄຂເນາະ. ຖ້າທຸກຄົນບໍ່ແກ້ໄຂດ່ວນເນາະ ຫຼຽນທີ່ທຸກຄົນຂຸດມັນຈະສູນເສຍໄປລ້າໆເນາະ. ເຮົາໄປເບິ່ງວິທີກັນເລີຍ. ບາງຄົນ ຂອງບາງຄົນມັນຈະເດ້ງແບບນີ້ ໃຫ້ກົດບ່ອນນີ້ກໍໄດ້ເນາະ. ຖ້າຂອງຜູ້ໃດບໍ່ຂຶ້ນແບບນີ້ເນາະ ໃຫ້ໄປຢູ່ສາມຂີດໂຕນີ້ເລີຍ. ເຂົ້າໄປຢູ່ສາມຂີດແລ້ວ ເຂົ້າຢູ່ໂຕນີ້ເນາະ ຄຳວ່າ Mainnet ໂຕນີ້ເນາະ. ຄລິກເຂົ້າໄປເລີຍ ແລ້ວເລື່ອນຂຶ້ນເນາະ ເຂົ້າສູ່ຄຳວ່າການຕວດສອບພ້ອມສູ່ເຄືອຂ່າຍຫຼັກໂຕນີ້ເນາະ. ເຂົ້າໄປເລີຍ ແລ້ວມັນຈະເດ້ງແບບນີ້ເນາະ. ແລ້ວໃຫ້ທຸກຄົນຄລິກເຂົ້າໄປບ່ອນນີ້ເລີຍ. ຄລິກບ່ອນນີ້ກໍໄດ້ເນາະ ຫຼືວ່າກັບຄືນເຂົ້າບ່ອນນີ້ກໍໄດ້ເນາະ. ເຂົ້າຢູ່ບ່ອນຂີດສາມຂີດຄືເມື່ອກີ້ເນາະ ແລ້ວເຂົ້າໄປໂຕນີ້ເນາະ ຮູບໜ່ວຍລູກເນາະ ຄຳວ່າ Pi Browser ໂຕນີ້ເນາະ. ຄລິກເຂົ້າໄປເລີຍ ແລ້ວຄລິກບ່ອນລົງຊື່ເຂົ້າໃສ່ Pi Browser ໂຕນີ້ເນາະ. ຊຶ່ງເຮົາຈະລົງຊື່ເຂົ້າໃສ່ໃນແອັບ Browser ເນາະ. ແລ້ວໃຫ້ທຸກຄົນກົດບ່ອນນີ້ເນາະ. ໃຫ້ທຸກຄົນຄລິກໂຕນີ້ເນາະ ເມນູຄຳວ່າ KYC ໂຕນີ້ເລີຍ. ແລ້ວມັນຈະກຳລັງລັອກອິນເຂົ້າສູ່ໜ້າການ KYC ຂອງເຮົາເນາະ. ແລ້ວມັນຈະຂຶ້ນແບບນີ້ເນາະ. ຂອງບາງຄົນຖ້າຢືນຢັນຕົວຕົນເນາະ ຫຼືວ່າ KYC ຫັ້ນຖືກຕ້ອງແລ້ວ ມັນຍັງຂຶ້ນເປັນສີແດງຄືເມື່ອກີ້ເນາະ. ໃຫ້ທຸກຄົນຄລິກບ່ອນນີ້ເນາະ ບ່ອນຄຳວ່າ ບ່ອນມີລູກສອນສອງອັນຕີວົງມົນໂຕນີ້ເນາະ. ຫຼືວ່າຜູ້ໃດບໍ່ເຂົ້າໃຈພາສາອັງກິດເນາະ ແລ້ວແຄັບຈໍເລີຍ ແລ້ວເຂົ້າໄປແປໃນແອັບໂຕນີ້ເນາະ ແອັບ Google ໂຕນີ້ເນາະ. ໃຫ້ແປ ມັນຈະອອກເປັນພາສາໄທເນາະ ຫຼືວ່າແປເປັນພາສາລາວກໍໄດ້ເນາະ. ໃຫ້ທຸກຄົນອ່ານເບິ່ງບ່ອນນີ້ເນາະ. ມັນຈະຂຽນຄຳວ່າ ສະຖານະການສະໝັກຂອງຄຸນໃນການຕວດສອບຂໍ້ໂຕ້ແຍ້ງເນາະ. ຜູ້ຕວດສອບຄວາມຖືກຕ້ອງ, ບັນຫາການຈັບຮູບພາບ, ຮູບຖ່າຍໃນບັດປະຊາຊົນ, ຮູບຖ່າຍຂອງຄຸນເອງດູໄມ່ເໝືອນດຽວກັນ, ປັບແສງໃຫ້ ໂຕນີ້ ຫຼືວ່າເຮົາຖ່າຍແສງບໍ່ພໍ ຫຼືວ່າມືດ ຫຼືວ່າແຈ້ງເກີນໄປເນາະ ເຮົາກໍໄປປ່ຽນໃໝ່ເນາະ. ຫຼືວ່າໃຫ້ທຸກຄົນເຂົ້າບ່ອນນີ້ກໍໄດ້ເນາະ. ໃຫ້ທຸກຄົນເຂົ້າບ່ອນນີ້ກ່ອນເລີຍເນາະ. ໃຫ້ທຸກຄົນຄລິກເຂົ້າໄປບ່ອນນີ້ເນາະ ໜັງສືໂຕນີ້ເນາະ. ຄລິກເຂົ້າໄປແລ້ວມັນຈະແບບນີ້ເນາະ ມັນຈະຊິງຂໍ້ມູນເນາະ ຖ້າສຳເລັດເນາະ. ແລ້ວຫຍໍ້ໜ້າຈໍໄປເບິ່ງໃນແອັບ Pi Browser ເມື່ອກີ້ເນາະ. ເຂົ້າບ່ອນ Mainnet ຄືເກົ່າເນາະ. ມັນຈະກຳລັງໂຫຼດເນາະ. ຖ້າມັນຍັງບໍ່ຂຶ້ນແບບນີ້ເນາະ ໃຫ້ທຸກຄົນໄປສົ່ງອີກເນາະ. ໃຫ້ທຸກຄົນສົ່ງຂໍ້ມູນໂຕນີ້ອີກເນາະ ບ່ອນນີ້ເນາະ. ເພາະວ່າມັນກວດສອບແລ້ວເນາະ ມັນຕີກັບ ເພາະວ່າບາງຄົນມັນສົ່ງຄົບຊຸດ ແຕ່ວ່າມັນຍັງບໍ່ຊິງຂໍ້ມູນໄປໃນແອັບ Pi ຫຼັກເນາະ. ໂຕນີ້ແມ່ນແອັບ Pi Browser ເນາະ. ຖ້າມັນບໍ່ຂຶ້ນເນາະ ໃຫ້ທຸກຄົນສົ່ງອີກຄັ້ງບ່ອນນີ້ເນາະ. ກົດສົ່ງອີກຄັ້ງເນາະ ແລ້ວກົດຄຳວ່າຢືນຢັນອີກຄັ້ງໂຕນີ້ເນາະ ບ່ອນນີ້ເນາະ. ແລ້ວໃຫ້ເຮົາປະກອບແບບຟອມໃໝ່ເນາະ ໃຫ້ເຮົາເຊລຟີຖ່າຍໃບໜ້າຂອງເຮົາອີກຄັ້ງເນາະ. ມັນຈະກຳລັງຄົ້ນຫາເນາະ ໃຫ້ທຸກຄົນອົດໃຈລໍຖ້າເນາະ. ແລ້ວມັນຈະເດ້ງຂຶ້ນຂໍ້ມູນເກົ່າຂອງເຮົາເນາະ ທີ່ເຮົາປະກອບເນາະ ພຽງແຕ່ວ່າເຮົາໄປກົດຍອມຮັບເງື່ອນໄຂຂອງເຂົາຢູ່ນີ້ເນາະ ສາມຂໍ້ໂຕນີ້ເລີຍ. ແລ້ວກົດເລີ່ມກັນເລີຍ. ມັນຈະໃຫ້ຖ່າຍຮູບບັດປະຈຳຕົວເນາະ ໃຫ້ເຮົາເຮັດຄືນເນາະ ຄືຕອນເຮົາ KYC ຕອນທຳອິດເນາະ. ໃຫ້ເຮົາກຽມຮູບບັດປະຈຳຕົວຂອງເຮົາໃຫ້ຮຽບຮ້ອຍເນາະ. ໃນເມື່ອທຸກຄົນກຽມບັດປະຈຳຕົວເປັນທີ່ຮຽບຮ້ອຍເນາະ ໃຫ້ກົດຖັດໄປເລີຍ. ໃຫ້ທຸກຄົນອ່ານໂຕນີ້ເນາະ ລາຍລະອຽດໂຕນີ້ເນາະ ແລ້ວກົດຖັດໄປ. ໂຕນີ້ກອກຂໍ້ມູນເນາະ ຂັ້ນຕອນທີສອງກອກຂໍ້ມູນຂອງເຮົາ. ຂັ້ນຕອນທີສາມແມ່ນຢືນຢັນໂດຍການເຊລຟີໃບໜ້າຂອງເຮົາເນາະ ຫຼືວ່າການຖ່າຍວິດີໂອນັ້ນເອງເນາະ. ແລ້ວກົດພ້ອມເລີຍເນາະ. ໃນເມື່ອທຸກຄົນພ້ອມແລ້ວ ໃຫ້ໂຕທຳອິດນີ້ໃຫ້ຖ່າຍຮູບບັດປະຈຳຕົວຂອງເຮົາດ້ານໜ້າເນາະ. ໃຫ້ເຮົາປິ່ນມືຖືຂອງເຮົາຖ່າຍກໍໄດ້ເນາະ. ຖ່າຍເຕັມຂອບເນາະ ມັນເດ້ງເນາະ ເຮັດຄືນອີກເນາະ. ໃຫ້ທຸກຄົນຖ່າຍເຕັມຂອບແລ້ວຄ່ອຍປິ່ນກໍໄດ້ເນາະ ໂຕນີ້ເນາະ ມັນຈະມີປຸ່ມໃຫ້ເຮົາປິ່ນເນາະ. ຮູບທີສອງເນາະ ໃຫ້ເຮົາຖ່າຍດ້ານຫຼັງຂອງບັດປະຈຳຕົວເຮົາເນາະ. ກົດຖ່າຍເລີຍແບບນີ້ເນາະ ຫຼືວ່າຂອງຜູ້ໃດບໍ່ຖືກໃຫ້ກົດປິ່ນບ່ອນນີ້ກໍໄດ້ເນາະ. ນີ້ມັນຈະມີມຸມ 90 ອົງສານີ້ເນາະ ໃຫ້ເຮົາປິ່ນເນາະ ຮູບຕົວໃດບໍ່ຖືກໃຫ້ເຮົາປິ່ນເນາະ ແລ້ວກົດຂັ້ນຕອນຕໍ່ໄປເລີຍ. ທີ່ມັນຈະຂຶ້ນຂໍ້ມູນເກົ່າເນາະ ທີ່ເຮົາເຄີຍປ້ອນເນາະ. ຖ້າຂອງຜູ້ໃດບໍ່ຖືກໃຫ້ແກ້ໄຂໄດ້ເນາະ ແລ້ວກົດຕໍ່ໄປເລີຍ. ຜູ້ໃດທີ່ບໍ່ເຂົ້າໃຈວິທີການ KYC ເນາະ ແອດມິນຈະເຮັດວິດີໂອເປັນການ KYC ຂັ້ນຕອນທຳອິດເນາະ. ແອດມິນຈະແປະລິງວິດີໂອໄວ້ຢູ່ລຸ່ມວິດີໂອໂຕນີ້ເນາະ ຢູ່ກ້ອງແຄບຊັນໂຕນີ້ເນາະ ໃຫ້ທຸກຄົນເຂົ້າໄປເບິ່ງແລ້ວໄປເຮັດຕາມຂັ້ນຕອນເນາະ. ໃຫ້ທຸກຄົນລໍຖ້າເນາະ ມັນກຳລັງອັບໂຫຼດຂໍ້ມູນຂອງເຮົາເນາະ. ມັນຈະເດ້ງວ່າມີຂໍ້ຜິດພາດເນາະ ໃຫ້ກົດອີກເນາະ. ກຳລັງອັບໂຫຼດຂໍ້ມູນຂອງຄຸນ ຢ່າເພິ່ງອອກຈາກແອັບນີ້ເນາະ ໃຫ້ເຮົາລໍຖ້າເນາະ. ລໍຖ້າຈົນໃຈຈົດໃຈຈໍ່ເນາະ ນັ່ງຖ້າແລ້ວກໍນອນຖ້າເນາະ ກໍບໍ່ເປັນຫຍັງເນາະ ມັນບໍ່ຊ້າດອກ ບຶດໜຶ່ງມັນກໍຈະໄດ້ເນາະ. ແອດມິນຈະຢຸດໜ້າຈໍເນາະ ເພາະວ່າຢ້ານວິດີໂອນີ້ມັນຈະຍາວເກີນໄປເນາະ. ມັນຕອບສະໜອງແບບນີ້ ມີເກີດຂໍ້ຜິດພາດເນາະ ມັນເກີດຂໍ້ຜິດພາດແບບນີ້ເນາະ ເຮົາໃຫ້ອ່ານເບິ່ງເນາະ ແລ້ວແກ້ໄຂເລີຍ. ບາງສິ່ງຜິດພາດເກີດຂຶ້ນກັບການອັບໂຫຼດຂໍ້ມູນຂອງຄຸນ ກະລຸນາລອງໃໝ່ອີກຄັ້ງເນາະ. ໂຕນີ້ມັນເປັນນຳລະບົບມັນເນາະ ມັນເປັນນຳສັນຍານເນາະ ໃຫ້ກົດອີກຄັ້ງເນາະ ກົດເລື້ອຍໆຈົນກວ່າມັນຈະໄດ້ເນາະ ຫຼືວ່າມັນເປັນນຳສັນຍານເນາະ. ແລ້ວມັນຈະເດ້ງຂຶ້ນມາໜ້ານີ້ເນາະ ຂອງທຸກຄົນ ຖ້າມັນເດ້ງຂຶ້ນຂໍ້ຜິດພາດອີກ ໃຫ້ທຸກຄົນກັບໄປຖ່າຍຮູບບັດປະຈຳຕົວອີກຄັ້ງເນາະ ໃຫ້ມັນແຈ້ງກວ່າເກົ່າເນາະ. ແລ້ວມັນຈະເດ້ງມາຂັ້ນຕອນທີສາມໂຕນີ້ເນາະ ທຸກຄົນສັງເກດເຫັນບ່ອນນີ້ເນາະ ມັນຈະມີສາມຂັ້ນຕອນເນາະ. ຂັ້ນຕອນທີສາມໃຫ້ເຮົາຖ່າຍເລີຍ ໃຫ້ກົດພ້ອມເລີຍ ແບບນີ້ເນາະ ໃຫ້ເຮົາຖ່າຍເນາະ. ເມື່ອມັນໝາຍຕິກເນາະ ໃຫ້ເຮົາກົດຕິກ ຫຼືວ່າບໍ່ຈຳເປັນກົດຕິກກໍໄດ້ເນາະ ມັນຈະເດ້ງເອງເນາະ. ໃຫ້ທຸກຄົນເຮັດຕາມທີ່ລະບົບແນະນຳເນາະ ໃຫ້ລ້ຽວຊ້າຍ ເຮົາກໍລ້ຽວຊ້າຍເນາະ. ແລ້ວມັນຈະມີຂອບສີຂຽວອ້ອມຢູ່ວົງໂຕນີ້ເນາະ ໃຫ້ເຮົາປະຕິບັດຕາມເນາະ ປະຕິບັດຕາມທີ່ເຮົາ KYC ຕອນທຳອິດເນາະ. ລ້ຽວຊ້າຍລ້ຽວຂວາເນາະ ເງີຍໜ້າກົ້ມໜ້າເນາະ. ໃຫ້ທຸກຄົນເຮັດ ໃຫ້ທຸກຄົນຄ່ອຍເຮັດຄ່ອຍໄປເນາະ. ແລ້ວມັນຈະອັບໂຫຼດຂໍ້ມູນຂອງເຮົາອີກຄັ້ງເນາະ. ກຳລັງອັບໂຫຼດຂໍ້ມູນຂອງຄຸນ ຢ່າເພິ່ງອອກຈາກແອັບນີ້ເນາະ ໃຫ້ເຮົາລໍຖ້າຈົນມັນຈະເດ້ງເນາະ. ຝາກທຸກຄົນເນາະ ກົດໄລກົດຕິດຕາມເນາະ ຜູ້ໃດທີ່ເຂົ້າມາເຈີຄລິບວິດີໂອໂຕນີ້ທຳອິດເນາະ ໃຫ້ກົດໄລກົດຕິດຕາມເນາະ ແລ້ວກົດກະດິ່ງແຈ້ງເຕືອນເພື່ອບໍ່ພາດສິ່ງດີໆໃນໂອກາດຕໍ່ໄປເນາະ. ຫຼືວ່າຂອງຜູ້ໃດມີບັນຫາແນວໃດ ສາມາດປຶກສາແອດມິນໄດ້ເນາະ. ເມື່ອທຸກຄົນກົດໄລກົດຕິດຕາມແລ້ວເນາະ ຂໍໃຫ້ທຸກຄົນເຮັດຜ່ານເນາະ ໃຫ້ເຮັດສຳເລັດທຸກຂັ້ນຕອນເນາະ ໃຫ້ຈົບໄປດ້ວຍດີເນາະ. ແລ້ວມັນຈະເດ້ງມາຂັ້ນຕອນນີ້ອີກ ຂັ້ນຕອນໂຕນີ້ມັນຈະມີສອງຂັ້ນຕອນເນາະ. ໃຫ້ທຸກຄົນສັງເກດຢູ່ນີ້ເນາະ ມັນຈະມີສອງຂັ້ນຕອນເນາະ ມັນຈະໃຫ້ເຮົາກວດຄືນຂໍ້ມູນຂອງເຮົາທີ່ເຮົາປ້ອນເນາະ. ໃນເມື່ອເຮົາປ້ອນກວດເບິ່ງສຳເລັດຖືກໝົດເນາະ ໃຫ້ເຮົາກົດຕໍ່ໄປເລີຍ ແລ້ວມັນຈະເດ້ງແບບນີ້ເນາະ. ຂັ້ນຕອນທີສອງ ເຮົາກຳລັງປະມວນຜົນຂໍ້ມູນຂອງຄຸນ ເຮົາກຳລັງປະມວນຜົນ ເຊິ່ງອາດໃຊ້ເວລາສັກຄູ່ເນາະ. ໂຕນີ້ເນາະ ໃຊ້ເວລາໄລຍະໜຶ່ງເນາະ ກະລຸນາ ຫຼືກັບມາອີກຄັ້ງເນາະ. ໃຫ້ເຮົາລໍຖ້າໃນໜ້ານີ້ກໍໄດ້ ຫຼືວ່າເຮົາຫຍໍ້ໜ້າຈໍລົງໄປຫຼິ້ນແນວອື່ນກໍໄດ້ເນາະ. ຄືແອດມິນຈະລໍຖ້າຢູ່ໃນໜ້ານີ້ເລີຍ ແລ້ວແອດມິນຈະຢຸດໜ້າຈໍເນາະ ເພາະວ່າຢ້ານວິດີໂອໂຕນີ້ມັນຈະຍາວເຫຼືອເກີນເນາະ. ໃຫ້ທຸກຄົນລໍຖ້າກໍໄດ້ເນາະທຸກຄົນ ແຕ່ວ່າແອດມິນຈະຕັດຕໍ່ວິດີໂອໂຕນີ້ເນາະ. ຂັ້ນຕອນໂຕນີ້ເນາະ ມັນຈະດົນເນາະ ບໍ່ແມ່ນຍາວ ມັນຈະດົນປະມານ 7-8 ນາທີເນາະ ຫຼືວ່າ 20 ປາຍນາທີເນາະ ກໍແລ້ວແຕ່ເນາະ ກັບລະບົບຂອງເຂົາຈະກວດເນາະ. ໃຫ້ທຸກຄົນລໍຈົນມັນຈະສຳເລັດເນາະ. ໃນເມື່ອເຮົາຖ້າດົນແລ້ວເນາະ ມັນຈະປະມວນຂໍ້ມູນຂອງເຮົາສຳເລັດ ມັນຈະເດັ້ງມາຂໍ້ສອງໂຕນີ້ເນາະ ໂຕນີ້ເນາະ ຂໍ້ທີສອງເນາະ ໃຫ້ຕວດສອບການສະໝັກເນາະ. ໃຫ້ເຮົາເບິ່ງຮູບບັດປະຈຳຕົວຂອງເຮົາເນາະ ຮູບເຊລຟີຂອງເຮົາເນາະ ມັນຈະເປັນແບບນີ້ເນາະ ແລ້ວກົດສົ່ງເອກະສານເລີຍໂຕນີ້ເນາະ. ມັນຈະເດັ້ງສົ່ງໃບສະໝັກຫຼືຍັງເນາະ ໃຫ້ເຮົາກົດໂຕລຸ່ມໂຕນີ້ເນາະ ໃຊ່ ຂໍ້ມູນຖືກຕ້ອງແລ້ວ ກົດສົ່ງເລີຍ. ແຕ່ມັນຈະອັບໂຫຼດຂໍ້ມູນຂອງເຮົາອີກເນາະ. ໂຕນີ້ມັນຂັ້ນຕອນສຸດທ້າຍແລ້ວເນາະ ໃຫ້ເຮົາລໍຖ້າອີກຄືເກົ່າ ລໍແລ້ວລໍອີກເນາະ. ເຮົາກຳລັງປະມວນຂໍ້ມູນຂອງຄົນ ເຊິ່ງອາດໃຊ້ເວລາສັກຄູ່ຄືເມື່ອກີ້ເນາະ. ແອດມິນຈະຢຸດພັກໜ້າຈໍອີກເນາະ ໃຫ້ທຸກຄົນບໍ່ຕ້ອງອອກຈາກໜ້າຈໍໂຕນີ້ ແຕ່ວ່າແອດມິນຈະພັກໜ້າຈໍຕົວເອງເນາະ ເພາະວ່າແອດມິນຕັດຕໍ່ວິດີໂອໂຕນີ້ເນາະ. ໃນເມື່ອສຳເລັດເນາະ ມັນຈະຂຶ້ນແບບນີ້ເນາະ ຂໍສະແດງຄວາມຍິນດີເນາະ ທ່ານໄດ້ສົ່ງໃບສະໝັກຂອງຄຸນແລ້ວເນາະ ຂໍຂອບຄຸນທີ່ສົ່ງໃບສະໝັກ KYC ຂອງຄຸນເນາະ. ໃຫ້ເຮົາກົດຕວດສອບດູສະຖານະຢູ່ນີ້ເນາະ ກົດເຂົ້າໄປເລີຍ ແລ້ວມັນຈະເດັ້ງຂຶ້ນມາແບບນີ້ເນາະ ໃບສົ່ງສະໝັກແລ້ວ ຢູ່ລະຫວ່າງການຕວດສອບເນາະ. ໃຫ້ເຮົາກົດຊິງຂໍ້ມູນຢູ່ນີ້ກໍໄດ້ເນາະ ບ່ອນມີລູກວົງມົນໂຕນີ້ເນາະ ກົດຊິງອັນນີ້ເລີຍ. ຖ້າຂອງຜູ້ໃດຂຶ້ນໃຫ້ມັນຊິງເນາະ ແລ້ວເຮົາຫຍໍ້ໜ້າຈໍເຂົ້າມາເບິ່ງໃນແອັບຕົວຈິງເລີຍ. ເຂົ້າບ່ອນ Mainnet ຄືເກົ່າເນາະ ແລ້ວເຂົ້າໄປບ່ອນຄຳວ່າຕວດສອບການພ້ອມເຂົ້າສູ່ Mainnet ໂຕນີ້ເນາະ ແລ້ວມັນຈະເດັ້ງແບບນີ້ເນາະ ສົ່ງຫຼັກຖານ KYC ໂຕນີ້ເນາະ ໃຫ້ເຮົາກົດເຂົ້າໄປເລີຍ. ແລ້ວມັນຈະກຳລັງລັອກອິນຢູ່ໃນ PI Browser ເນາະ ທີ່ເຮົາສົ່ງເມື່ອກີ້ເນາະ. ມັນກຳລັງດຶງຂໍ້ມູນເນາະ. ໃຫ້ທຸກຄົນລໍຖ້າເນາະ ມັນກຳລັງປະສົມປະສານເນາະ ດຶງຂໍ້ມູນຂອງເຮົາເນາະ. ແລ້ວຖ້າຂອງຜູ້ໃດຂຶ້ນຢູ່ນີ້ເນາະ ຄຳວ່າຊິງຂໍ້ມູນຢູ່ນີ້ ໃຫ້ທຸກຄົນຄລິກຊິງຂໍ້ມູນຢູ່ນີ້ກໍໄດ້ເນາະ. ຖ້າຜູ້ໃດບໍ່ຂຶ້ນກໍຢ່າມັນເນາະ ຫຍໍ້ໜ້າຈໍມາຢູ່ໃນແອັບໂຕນີ້ຄືເກົ່າເນາະ. ໃຫ້ທຸກຄົນຣີເຊັດເນາະ ຣີເຊັດກໍໄດ້ເນາະ ຣີເຊັດໜ້າຈໍເນາະ. ແລ້ວມັນຈະຂຶ້ນມາແບບນີ້ເນາະ ຂຶ້ນເປັນສີຂຽວແລ້ວເນາະ ໂຕນີ້ຂຶ້ນເປັນສີມ່ວງແບບນີ້ເນາະ. ລໍຜົນ KYC ອີກເນາະ ຖືວ່າສຳເລັດເນາະ ທີ່ເຮົາແກ້ໄຂເມື່ອກີ້ເນາະ ມັນຂຶ້ນແດງເນາະ. ແລ້ວມັນມີອີກກໍລະນີໜຶ່ງເນາະ ກໍລະນີທີ່ຊື່ຂອງ ຊື່ໂຕນີ້ເນາະ ກັບມາເລື້ອຍໆ ເຂົ້າຢູ່ສາມຂີດໂຕນີ້ເນາະ ແລ້ວເລື່ອນສຸດແລ້ວເຂົ້າຢູ່ຂໍ້ມູນໂຕນີ້ເນາະ ຂໍ້ມູນຄວາມເປັນສ່ວນຕົວໂຕນີ້ເນາະ ໂຕນີ້ໂຕສຸດທ້າຍນີ້ເນາະ ເຂົ້າໄປເລີຍ. ກໍລະນີໜຶ່ງເນາະ ຊື່ໂຕນີ້ເນາະ ຊື່ທີ່ເຮົາສະໝັກໂຕທຳອິດໂຕນີ້ ມັນບໍ່ກົງກັບບັດປະຈຳຕົວຂອງເຮົາ ມັນຈຶ່ງກໍເປັນບໍ່ຜ່ານການ KYC ຄືກັນເນາະ. ແຕ່ວ່າຂັ້ນຕອນໂຕນັ້ນແອດມິນຈະເຮັດອີກເປັນຂັ້ນຕອນໜຶ່ງເນາະ. ຝາກທຸກຄົນກົດໄລກົດຕິດຕາມເນາະ ແລ້ວແອດມິນຈະພາທຸກຄົນໄປແກ້ໄຂເນາະ. ຜູ້ໃດທີ່ສະໝັກທຳອິດຊື່ໂຕນີ້ບໍ່ກົງກັບບັດປະຈຳຕົວຂໍ້ມູນຂອງເຮົາເນາະ ເຮົາສາມາດແກ້ໄຂໄດ້ເນາະ. ແລ້ວຝາກໄວ້ເປັນ EP ຕອນ EP ໜ້າເນາະ. ຖືວ່າຄລິບວິດີໂອນີ້ຈົບພຽງສ່ຳນີ້ເນາະ ວິທີການແກ້ໄຂຂໍ້ມູນຂອງເຮົາເນາະ. ໂຕນີ້ມັນ